ຍໍເຂົ້າທາງໃນ. ຍໍເຂົ້າໄປໃນເລີຍ. ໂອ້ ເນາະ. ເຈົ້າ ຫຼາຍເທື່ອແລ້ວແຫຼະ ຫຼາຍເທື່ອແລ້ວ ດັງໄຟ ເຄີຍເກີດຂຶ້ນແບບນີ້ບໍ່? ແມ່ນ ດັງໄຟແຫຼະ ເນາະ ຂາດຄິດ. ດັງຂ້າງນີ້ແມ່ນບໍ່? ໂດຍ. ຍ້າຍມາຂ້າງນີ້ ໂດຍ ແລ້ວກະຍ້າຍເຂົ້າໄປໃນອີກ. ຍ້າຍເຂົ້າໄປໃນອີກ. ຖ້າວ່າຕົກແຮງກວ່ານີ້ນີ້ແມ່ນຢູ່ນີ້ກໍບໍ່ເຫຼືອ. ແນະນຳຕົວເອງເປັນແບບພາສາຜູ້ເທີນະ. ສະບາຍດີ ຊື່ນ້ຳ ສາວຜູ້ໄທເດີ. ໂດຍ. ຢູ່ບ້ານດົງໃຫຍ່ ເມືອງເຊໂປນ. ໂດຍ ເນາະ. ແຂວງ ແຂວງສະຫວັນນະເຂດ. ອາຍຸຈັກປີນ້ອງ? 17. ຂັບລົດເດ້ ຂັບລົດໃສ່ສິນບໍ່ໄດ້. ແມ່ນເນາະ. ໄດ້ ມັນຊິຂຶ້ນທາງເທິງເລີຍ. ມັນຊິລົ້ມ ມັນຊິປິວ. ກໍເລີຍໃສ່ສົ້ງເອົາ. ໂດຍ. ເປັນຫຍັງອັນນີ້? ໄປແລ້ວ ລົບຂ້ອຍ ລົບຂ້ອຍ ລົບຂ້ອຍ. ຕົກ ພີ່ນ້ອງເອີຍເນາະ ຝົນຕົກຟ້າລົງເນາະ ເພື່ອຊິອອກມາໄດ້ບໍ່ແມ່ນຂອງງ່າຍເນາະ ຖະໜົນຕັດຂາດ ທາງຜ່ານກໍມາຍາກ ພີ່ນ້ອງເນາະ. ນ້ຳຫາກະລົດ ແຕ່ຝົນຟ້າອາກາດຍັງບໍ່ຢຸດບໍ່ເຊົາຈັກເທື່ອ ພີ່ນ້ອງເນາະ. ໂທ້ ເອົ້າເນາະ ເປີດຄລິບເປີດພາບມາກັບພີ່ນ້ອງເອີຍເນາະ ຢູ່ທາງ ຈັກແມ່ນໝູ່ບ້ານຫຍັງເນາະ ເຂົ້າໄປທາງບ້ານສະເທີມ ທາງບ້ານບ່າວຕະໂລະ ພີ່ນ້ອງເນາະ. ທຳບໍ່ເພິ່ງກະຜ່ານໄປຜ່ານມາຫຼາຍເທື່ອແລ້ວ ພີ່ນ້ອງເນາະ ແຕ່ບໍ່ຮູ້ເນາະວ່ານ້ອງເພິ່ນຢູ່ນີ້ເນາະ. ຈັກຊິເປັນໃຜ ກໍຄືໝູ່ຂອງນ້ອງປັອບຫັ້ນແຫຼະ ພີ່ນ້ອງເນາະ. ແຕ່ວ່ານ້ອງເພິ່ນຢູ່ນີ້ເນາະ ພໍດີເຂົ້າມາທາງລຸງໜວດ ເພິ່ນເຂົ້າມາມື້ວານນີ້ ພີ່ນ້ອງເອີຍເນາະ ແລະຢາກໃຫ້ທີມງານເຂົ້າມາເບິ່ງແຍງຊ່ອຍກັນເນາະ. ເພິ່ນເປັນລູກກຳພ້າພໍ່ລ້ຽງແມ່ ແລະຫຼານ. ທາງເອື້ອຍອ້າຍເພິ່ນກໍຄືວ່າມີຄອບມີຄົວເນາະ ຫຼືແນວໃດກໍຈັ່ງເຂົ້າໄປເບິ່ງນຳກັນ ພີ່ນ້ອງເນາະ. ເອົ້າເນາະ ພີ່ນ້ອງເນາະ ກ່ອນອື່ນທາງບ່າວເພິ່ງກາບທັກທາຍ ພີ່ນ້ອງເນາະ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເພິ່ງເຄີຍຫຼາຍຄືເກົ່າເນາະ ພ້ອມຟ້າພ້ອມຝົນ ພີ່ນ້ອງເນາະ. ສະບາຍດີເດີ. ໂດຍ ສະບາຍດີທາງລຸງຈັນນຳ ພີ່ນ້ອງເນາະ. ພໍດີພາທາງລຸງໜວດເພິ່ນ ພີ່ນ້ອງເອີຍ ມື້ນີ້ລຸງໜວດເພິ່ນລົດມໍເຕີໄຊ ຖືວ່າໄປຍາກມາຍາກເນາະ. ໂດຍ. ຢ້ານປຽກ ພີ່ນ້ອງເອີຍ ກໍເລີຍເພິ່ນຂໍຕິດລົດມານຳ. ທາງລຸງໜວດວ່າໃຫ້ພາມາຫານ້ອງຄົນໜຶ່ງ ພີ່ນ້ອງເອີຍເນາະ ໝູ່ທາງເຂົານ້ອງປັອບເພິ່ນນີ້ແຫຼະ. ໂດຍ. ຄັ້ງດຽວເລີຍ ທາງຂ້ອຍເຫັນນ້ອງເພິ່ນກະເນາະ. ຄູ່ແຝດເລີຍ ພີ່ນ້ອງເອີຍ ຄູ່ແຝດທີ່ວ່າຄ້າຍໆກັບ ໜ້າຄ້າຍກັບນ້ອງປັອບ. ໂດຍ ເນາະ. ເຫັນທາງລຸງໜວດເພິ່ນວ່າມາຢ້ຽມມາຢາມວ່າຊັ້ນເນາະ ຕິດລົດມານຳ ກໍເລີຍພາເພິ່ນມາ ພີ່ນ້ອງເອີຍ ມື້ນີ້. ໂດຍ. ເພິ່ນຊື່ຫຍັງເນາະ ເນາະ? ທາງບ່າວເພິ່ງໄດ້ຖ່າຍນ້ອງເພິ່ນໄປຄັ້ງໜຶ່ງ ພີ່ນ້ອງເນາະ ແຕ່ຈຳຊື່ນ້ອງເພິ່ນບໍ່ໄດ້. ຈຳໄດ້ວ່າຢູ່ບ້ານນ້ອງປັອບເນາະ ເພາະວ່າເປັນໝູ່ຂອງນ້ອງປັອບແຫຼະ. ມື້ນັ້ນໜ້າຈະແກງໜໍ່ໄມ້ແຫຼະ ພີ່ນ້ອງເນາະ ຄັ້ງແລກເລີຍ ພີ່ນ້ອງເນາະ. ແມ່ນບໍ່? ຂ້ອຍເຄີຍມາຖ່າຍເພິ່ນຢູ່ແຕ່ 2 ປີທີ່ແລ້ວພຸ້ນແຫຼະ. ໂດຍ. ແບບເຄີຍຊ່ອຍເພິ່ນຕອນນັ້ນ ມາພົບພໍ້ອ້າຍເພິ່ນນີ້ ຄືວ່າອ້າຍເພິ່ນຖືກລົດຊົນ. ໂອ້. ເສຍຊີວິດຄາທີ່. ໂດຍ. ຖືວ່າເປັນເຫດສະຫຼົດໃຈຫຼາຍເຕີບ ພີ່ນ້ອງເນາະ. ແຕ່ວ່າກໍແຕ່ກ່ອນເພິ່ນມາເຮືອນຊານເພິ່ນ ດິນຫຍັງນີ້ຍັງຮົກຍັງເຮື້ອຢູ່ຕອນນັ້ນ ພີ່ນ້ອງ. ອັນນີ້ກໍຮູ້ສຶກວ່ານ້ອງເພິ່ນອັນນ່າເຮັດວຽກບໍ່ຕອນນັ້ນນະ ເນາະ ກໍບໍ່ໄດ້ຄ່ອຍຕິດຕາມນ້ອງເພິ່ນເລີຍ. ໂດຍ. ມາມື້ນີ້ທາງບ່າວເພິ່ງກໍບໍ່ມີຫຍັງ ພີ່ນ້ອງເນາະ. ເຂົ້າມາຄັ້ງແລກນຳລຸງໜວດເພິ່ນ ພີ່ນ້ອງເນາະ ເຂົ້າມາພໍ້ບ້ານນ້ອງເພິ່ນ. ດຽວຈັ່ງໃດກໍເຂົ້າໄປຕິດຕາມຮັບຊົມນຳກັນເນາະ. ຊັ້ນພໍດີແລ້ວນີ້ ເອົາ ອັນອາຈານກໍຝາກເປັນສະພານບຸນໃຫ້ແດ່. ໂອ້ ເນາະ ໂດຍ ທາງ ພໍ່ຈອນເພິ່ນ. ໂດຍ ຂອບໃຈ ຂອບໃຈ. ພໍ່ຈອນແມ່ເພັດເພິ່ນນະ ມີຖົງຍັງຊີບຢູ່ນະ. ຄົບເລີຍເນາະ. ຄົບເລີຍເນາະ ເກືອ. ໂດຍ ໂດຍ. ແປ້ງນົວ ປາແດກ ມີເຂົ້າ ເຂົ້າປະມານ 5 ໂລ ພີ່ນ້ອງ ພີ່ນ້ອງເນາະ. ແລ້ວຝາກເປັນສະພານບຸນໃຫ້ເພິ່ນນີ້ເດີ. ໂດຍເນາະ ຂອບບຸນຂອບຄຸນຫຼາຍໆ ຈອນ ທາງພໍ່ຈອນເນາະ. ໄປພີ່ນ້ອງເນາະ ມີຂອງຝາກໃຫ້ນ້ອງເພິ່ນລະເນາະ. ຝົນຕົກຟ້າລົງ ບໍ່ທ່ວງບໍ່ທັນ. ໄປພີ່ນ້ອງເນາະ ຈັ່ງໃດກໍເຂົ້າໄປສອບຖາມເພີ່ມເຕີມນ້ອງເພິ່ນອີກເນາະ ວ່າເປັນແນວໃດເນາະ ຊີວິດການເປັນຢູ່ຊຸມື້ນີ້ເນາະ. ໄດ້ຍິນທາງລຸງໜວດເພິ່ນວ່າຢູ່ກັບແມ່ ລ້ຽງແມ່ເນາະ. ໄປ ຈັ່ງໃດກໍເຂົ້າໄປຕິດຕາມຮັບຊົມນຳກັນພີ່ນ້ອງເນາະ. ພີ່ນ້ອງເນາະ ຝົນຕົກຟ້າລົງ ເນາະ. ໂທ້ ໄຄແດ່ ແຕ່ບ້ານນ້ອງເພິ່ນຢູ່ສູງຂຶ້ນມາໜ້ອຍໜຶ່ງເນາະ. ແລະ ໄປ ເຂົ້າໄປທຳຄວາມຮູ້ຈັກກັບນ້ອງເພິ່ນກໍແລ້ວກັນພີ່ນ້ອງເນາະ ວ່າຊິເປັນແນວໃດ ກໍຝາກຕິດຕາມຮັບຊົມນຳແດ່ເດີພີ່ນ້ອງເດີເນາະ. ຝາກເປັນກຳລັງໃຈໃຫ້ທີມງານສະພານບຸນນຳແດ່ພີ່ນ້ອງເນາະ ຝາກໄລຝາກແຊນຳແດ່ເດີພີ່ນ້ອງເດີເນາະ. ໄປພີ່ນ້ອງໄປ ເອົາ ໂນະ ໜັກເຂົ້າ ສັ່ນໆເດ້ພີ່ນ້ອງເນາະ ຂໍໂທດຂໍອະໄພຫຼາຍໆ. ໂທ້ ດິນຍັງບໍ່ຢາກແຂງຄັກເດ້ນີ້ ບ້ານນ້ອງເພິ່ນກໍໄດ້ເນາະ. ໂອ້ ເພິ່ນມີເຄື່ອງປູກຂອງຝັງເນາະ. ປາດໂທ້ ໂອ້ ຕາມເບິ່ງນີ້ຫາກະເຮັດບໍ່ນີ້ເນາະ ຫຼືແນວໃດເນາະ ຫຼືວ່າທາງບ່າວເຜິ້ງບໍ່ທັນສັງເກດ. ນ້ຳຊຶມເນາະ. ປາດໂທ້ ຕະລຸ່ມຕະລ່າງນ້ອງເພິ່ນນີ້ເນາະ. ຄັນບໍ່ຂຸດຄອງນ້ຳໄຫຼນີ້ໄປເບິດແລ້ວຕະລ່າງເຮືອນລາວເນາະ. ຖ້າວ່າມີໂອກາດໄດ້ເຂົ້າມາບ່ອຍໆ ກໍຊິໄດ້ແນະນຳນ້ອງເພິ່ນອີກຢູ່ພີ່ນ້ອງເນາະ. ນີ້ເດ້ພີ່ນ້ອງ ນ້ອງເພິ່ນເນາະ. ໄປພີ່ນ້ອງເນາະ ສະບາຍດີທັງຕູ້ແມ່ເດີເຈົ້າ. ສະບາຍດີບໍ່ກະ? ເອີຍ ສະບາຍດີເນາະ. ໂດຍໆເນາະ. ຢູ່ກັບໃຜແດ່ແມ່ນີ້? ຢູ່ກັບລູກສາວ. ຢູ່ກັບລູກສາວ. ແມ່ນ. ໂດຍເນາະ. ໂອ້ ໃສລຸງໜວດເພິ່ນເນາະ? ຜູ້ນີ້ບໍ່ນ້ອງເພິ່ນ? ໂດຍໆ. ສະບາຍດີທັງລຸງໜວດໜ້ອຍເນາະ. ໂດຍ ອັນນີ້ ອັບເດດນ້ອງເພິ່ນອີກ ໂດຍ ເພາະວ່າ ໂດຍ ມາ ເມື່ອວານນີ້ຝົນຕົກນະ ກໍເລີຍ ໂດຍ ນີ້ຝົນຕົກແຮງກວ່າເກົ່າ ວ່າບ້ານເພິ່ນຊິເປັນຈັ່ງໃດເດ ໂດຍ ມາເບິ່ງກັນ ເຫັນນະ ນີ້ຄືວ່າຝົນສາດເຂົ້າຕາມຊອກຕາມຊອຍແນວໃດ ໜາວສັ່ນພີ່ນ້ອງເນາະ ສຽງກັນສັ່ນແດ່ເນາະ. ແມ່ນບໍ່ ແມ່ນນ້ອງຜູ້ນີ້ບໍ່? ແມ່ນນີ້ແຫຼະ ນ້ອງ ເນາະ ໝູ່ນ້ອງປັອບຫັ້ນເນາະ. ແມ່ນ ນ້ອງນ້ຳເນາະ. ໂອ້ ນ້ອງນ້ຳ ນ້ອງນ້ຳ ໂດຍ ສາວໄທ. ໂດຍ ສະບາຍດີເດີທາງນ້ອງນ້ຳ. ໂດຍ ສະບາຍດີເນາະ. ຢູ່ກັບແມ່ສອງຄົນ. ໂດຍ ເນາະ ຢູ່ກັບແມ່ລຳພັງພີ່ນ້ອງເອີຍ. ໂດຍ ທາງຕູ້ແມ່ເພິ່ນກໍເອີ້ນຂຶ້ນມານັ່ງສາດເພິ່ນວ່າເນາະ ຢ້ານສາດເພິ່ນເປື້ອນ ກໍເລີຍບໍ່ກ້າຂຶ້ນມາປານໃດ. ເອົາເນາະ ໂດຍ ຂໍອະນຸຍາດອອກມານັ່ງໂອ້ລົມກັບນ້ອງ ຫຼືຢູ່ໃສ ໃສກໍໄດ້. ຂໍອະນຸຍາດຈັກໜ້ອຍເດີແມ່ເດີເນາະ ອັນຝົນຕົກແຮງ. ເອົານ້ອງນີ້ແຫຼະເນາະ ໂທລະສັບອ້າຍບໍ່ຄ່ອຍເຫັນປານໃດ. ເອົາ ພີ່ນ້ອງເນາະ ພາກັນມາທຳຄວາມຮູ້ຈັກກັບທາງນ້ອງນ້ຳເພິ່ນຈັກໜ້ອຍເນາະ ນ້ອງນ້ຳສາວຜູ້ໄທເນາະ. ເບິ່ງກ່ອນ ຂໍອະນຸຍາດພີ່ນ້ອງເນາະ. ເບິ່ງ ຂໍອະນຸຍາດຟັງສຽງນ້ອງເພິ່ນແດ່ພີ່ນ້ອງເນາະ. ເອົາ ຄັ້ງແລກພີ່ນ້ອງເອີຍເນາະ. ໂອ້ ບໍ່ແມ່ນຄັ້ງແລກເດ້ນີ້ເນາະ ຄັ້ງທີສອງ ເຫັນກັນຄັ້ງທີສອງພີ່ນ້ອງເນາະ. ເຫັນກັນຢູ່ເຮືອນເອື້ອຍປັອບ. ໂດຍ ເອົາ ກັບທັກທາຍສະບາຍດີອີກເທື່ອໜຶ່ງເດີພີ່ນ້ອງເດີເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງຫຼາຍໆຄືເກົ່າພີ່ນ້ອງເນາະ. ເອົາ ຈື່ໄດ້ຢູ່ບໍ່? ຈື່ໄດ້ຢູ່. ຈື່ໄດ້ຢູ່ເນາະ. ເຄີຍເຫັນກັນເທື່ອໜຶ່ງກໍຢູ່ບ້ານນ້ອງປັອບພີ່ນ້ອງເນາະ ນ້ອງເພິ່ນແກງໜໍ່ໄມ້ສູ່ກິນເນາະ. ມື້ນີ້ບໍ່ມີແກງໜໍ່ໄມ້ສູ່ກິນໃດ໋ ມື້ນີ້ຮະ. ໂອ້ ໂດຍ ບໍ່ເປັນຫຍັງແມ່ເນາະ. ໄດ້ຍິນເພິ່ນ ຍັງບໍ່ໄດ້ກິນເຂົ້າເພນຊ້ຳ. ເອົາ ເບິ່ງເນາະ ພໍດີແລ້ວພີ່ນ້ອງເນາະ ມີທາງທຸງຍັງຊີບທາງພໍ່ຈອນເດີລະເດີ ເອົາໄວ້ໃຫ້ເຈົ້າເດີ. ໂດຍ ເອົາ ເປັນຂອງທາງພໍ່ຈອນພີ່ນ້ອງເນາະ. ເນາະ ເອົາໄວ້ໃຫ້ເຈົ້າກິນຍາມຟ້າຍາມຝົນນີ້ແຫຼະ. ມີ ແລ້ວກະແປ້ງນົວ ແລ້ວກະບອຍ ແລ້ວກະເຂົ້າສານ ເນາະ. ວ່ານ້ອງເອີ້ນເກືອເດ້. ເກືອບໍ່? ໂອ້ ແມ່ນ ນ້ອງເພິ່ນເປັນຜູ້ໄທພີ່ນ້ອງເນາະ ບໍ່ແມ່ນທາງອັນຊົນເຜົ່າພີ່ນ້ອງເນາະ. ຂໍໂທດຂໍອະໄພຫຼາຍໆ ເດີ ເອີ້ນບອຍເດ້. ຮອນເກີເນາະ. ແມ່ນ ແປ້ງນົວນີ້ກະແປ້ງນົວ. ແມ່ນ ແປ້ງນົວ ມີນີ້ ມີ ມີຄືກັນເນາະ. ເຂົ້າສານນີ້ກະເຂົ້າສານເນາະ. ແມ່ນ ປາແດກນີ້ບໍ່ແມ່ນ ປາແດກບໍ່ ປາແດກບໍ່ແມ່ນເນາະ. ປາແດກ ປາແດກ. ໂອ້ ປາແດກ ປະສົມປະສານພີ່ນ້ອງເນາະ. ເອົາ ຕື່ນເຕັ້ນແດ່ພີ່ນ້ອງເນາະ ບ່າວເຜິ້ງກະເຂົ້າມາຫາເຮືອນນ້ອງເພິ່ນຄັ້ງແລກເນາະ. ເອົາ ຜິດພາດປະການໃດກະຂໍໂທດຂໍອະໄພນຳຫຼາຍໆເນາະ. ຊິມາແນະນຳໂຕກັບນ້ອງເພິ່ນ ແລ້ວກະຢ່າງເປັນທາງການອີກເທື່ອໜຶ່ງພີ່ນ້ອງເນາະ. ອ້າຍມີຊື່ວ່າບ່າວເຜິ້ງເດີເນາະ. ໂດຍ ເຈົ້າມີຊື່ວ່າ? ຊື່ນ້ຳ. ຊື່ນ້ອງນ້ຳ. ອາຍຸຈັກປີແລ້ວເຈົ້າ? 17. 17 ລະ? ໂດຍ. ໂດຍ 17 ແລ້ວເນາະ. ຢູ່ກັນຈັກຄົນໃນເຮືອນນີ້ນະ? ຢູ່ກັບແມ່ສອງຄົນ. ແມ່ເນາະ ໃກ້ທາງນຳພີ່ນ້ອງເນາະ. ເຂົ້າໄປນີ້ບ້ານສະເທິມ. ແມ່ນ. ຜ່ານເຂົ້າໄປບ້ານບ່າວຕະໂລະຢູ່ພີ່ນ້ອງເອີຍ ທາງບ່າວເຜິ້ງກໍໄດ້ເນາະ. ເຂົ້າໄປກະບໍ່ຮູ້ດອກວ່າເຮືອນນ້ອງເພິ່ນຢູ່ນີ້ເນາະ ເພາະວ່າເຫັນນ້ອງເພິ່ນຄັ້ງແລກກະຢູ່ບ້ານນ້ອງປັອບເນາະ ບໍ່ໄດ້ຄິດວ່ານ້ອງເພິ່ນຊິຢູ່ນີ້ເນາະ. ເນາະ ພາກັນກິນເຂົ້າແລ້ວບໍ່ແມ່? ຍັງບໍ່ທັນໄດ້ກິນເຂົ້າຊ້ຳ. ຍັງບໍ່ທັນກິນເຂົ້າທ່ຽງ. ຍັງບໍ່ທັນໄດ້ກິນເຂົ້າທ່ຽງຊ້ຳ. ແມ່ນ. ຝົນຕົກຟ້າລົງພີ່ນ້ອງເນາະ ບໍ່ແມ່ນຫຍັງ ຖາມວ່າຊິປັ້ນທ່ຽງນຳ. ໂອ້ຍ ຊິເອົາຫຍັງມາໃຫ້ອ້າຍປັ້ນກິນນຳເດ້. ເວົ້າຢອກຊື່ພີ່ນ້ອງເນາະ. ມີຊື່ວ່ານ້ອງນ້ຳ ອາຍຸ 17 ປີເນາະ. ແມ່ນ. ມີໃຜແດ່ລະເຂົ້າມາຫາ ແບບວ່າທາງທີມງານຮູ້ຈັກທາງໃຜແດ່ລະ? ມີແຕ່ບ່າວຍາວ ມີແຕ່ບ່າວອັນນັ້ນ ລຸງໜວດ. ສອງອ້າຍນ້ອງເພິ່ນຄືກັນເນາະ. ແມ່ນ. ໂດຍ ມີທັງລຸງໜວດພີ່ນ້ອງເນາະ. ມີແຕ່ລຸງໜວດ. ໂດຍ ກະຄືໄດ້ຍິນທາງເພິ່ນວ່າເຄີຍອັນຊົດຊ່ອຍເຈົ້າເມື່ອ 2 ປີທີ່ແລ້ວບໍ່ລະ? ເປັນແນວໃດ ເລື່ອງລາວຂ່າວມາແນວໃດເນາະ? ເບິ່ງ ຖາມພ້ອມທາງຕົວແມ່ເພິ່ນເລີຍກໍໄດ້ເນາະ. ບໍ່ຖາມກໍໄດ້. ຮະ? ເພິ່ນບອກວ່າເຄີຍຊົດຊ່ອຍຕັ້ງແຕ່ 2 ປີທີ່ແລ້ວບໍ່? ແມ່ນ. ເລື່ອງຂອງອັນໃດກໍ? ເລື່ອງຂອງອ້າຍ. ເນາະ ພໍດີວ່າ ຫຍັບມານີ້ກໍໄດ້ລະ ມັນບໍ່ຢາກເຫັນກ້ອງ ບໍ່ຢາກເຫັນເນາະ. ເນາະ. ຕອນນັ້ນແມ່ນຖືກອ້າຍຖືກລົດຕຳເດ້. ເອື້ອຍນ້ອງມີຈັກຄົນເນາະ? ເອື້ອຍນ້ອງມີເອື້ອຍສາມຄົນ ມີອ້າຍສາມຄົນແຕ່ກ່ອນ ແຕ່ອ້າຍລາວເສຍແລ້ວ ກໍເລີຍຍັງອ້າຍແຕ່ສອງຄົນ. ທັງໝົດນະເຈັດຄົນ ແມ່ເວົ້າເຮີ້. ໂດຍ. ແລ້ວເສຍແລ້ວຜູ້ໜຶ່ງ ຕອນນີ້ລະຍັງຫົກ ຜູ້ຊາຍຍັງສອງ ແມ່ຍິງຍັງສາມ ສີ່ ແຕ່ຜູ້ນີ້ ຜູ້ນີ້ລູກຫຼ້າບໍ່ແມ່? ແມ່ນ. ໂດຍ ເນາະ ຢູ່ເຮືອນນີ້ຢູ່ກັນສອງຄົນບໍ່? ແມ່ນ ຢູ່ກັບແມ່ສອງຄົນ. ໂດຍ ຝົນກໍຮົ່ວຊ້ຳເນາະ. ໂອ້ ໂຫ ເຊົ້ານີ້ເປະໝົດນະແມ່ ເຊັດເອົາແລ້ວຈຶ່ງໄດ້ເຮີນີ້ໄດ໋. ລົມພະລະເຮົາແດ່ ແລ້ວໂຫແດ່ ລົມເຮົາແດ່. ຝົນແລ້ວມັນເປັນແບບທັງຝົນທັງລົມເດ້. ຖ້າວ່າຝົນແຮງຊື່ໆ ຖ້າບໍ່ມີລົມນີ້ກໍບໍ່ສາດເທົ່າເນາະ. ແມ່ນ ຖ້າມັນໂຫຊື່ ມັນໂຫມັນກະຈຸ. ເນາະ ເນາະ ອ້າຍຜູ້ໜຶ່ງແມ່ນເສຍຊີວິດດ້ວຍອຸບັດຕິເຫດພີ່ນ້ອງເນາະ. ເສຍໃຈນຳເດີນ້ອງເດີ. ໂດຍ ບໍ່ເປັນຫຍັງ. 2 ປີປາຍແລ້ວລູກເອີຍ. ເກືອບປະມານເດືອນ ພໍດີຕອນເດືອນ 12 ວັນທີ 23 ພໍດີ 3 ປີເຕັມ. 3 ປີເຕັມ. ແມ່ນ. ຈື່ຂຶ້ນໃຈເລີຍ. ແມ່ນ. ເພິ່ນເກີດອຸບັດຕິເຫດຢູ່ໃສນະ? ທາງຂຶ້ນເມືອງນອງ ໜ້າຫໍພິພິທະພັນ. ໂອ້ ທາງສາມແຍກນັ້ນເລີຍ. ແມ່ນ. ເປັນລົດຫວຽດບໍ່ ຫຼື ລົດ ລົດລາວ ລົດລາວ ພວກແມ່ນກໍກອງທຶນບ້ານ ພວກກອງທຶນບ້ານຕຳ. ໂດຍ. ພໍດີລາວແຫຼະມາແຕ່ຊາຍແດນ ແລະ ທາງກອງທຶນບ້ານເຮົາກໍຂັບລົດມາແຕ່ເຊໂປນ ແລ້ວກໍເລີຍຕຳກັນທາງຢູ່ໃກ້ຕະຫຼາດນະ. ໂດຍ ຕະຫຼາດອັນບ້ານດົງນີ້ເນາະ. ແມ່ນ. ຢູ່ທາງແຍກເມືອງນອງເລີຍ ອັນນັ້ນ ດຽວແວວເຮົາມາພີ້ ແວວເຮົາມາກັບແມ່ພີ້ ພໍດີລົດກໍມາແຕ່ພຸ້ນ ຕຳກັນເລີຍ. ແມ່ອອກໄປໂຮມນີ້ໄດ້ຄຳຈະເວົ້າເລີຍ. ແຕ່ 7 ໂມງເຊົ້າ ຕຳແຕ່ເຊົ້າ ແມ່ຍັງບໍ່ໄດ້ກິນເຂົ້າງ່າຍເລີຍ ວ່າຖ້າລູກມາຈຶ່ງໄດ້ກິນເຂົ້າ. ຄືບັດວ່າເຂົາໂທມາບອກວ່າ ຕາຍແລ້ວໄດ໋ ອັນນັ້ນ ຜູ້ຊາວເພິ່ນຕະເບງ ເພິ່ນໂທມາບອກແມ່ ແມ່ອອກໄປເບິ່ງແມ່ ອ້າຍຊອນລົດຕຳຕາຍແລ້ວ. ແມ່ລະອອກໄປ ບໍ່ໄດ້ຄວາມຈະເວົ້າເລີຍ ມີໄດ້ບາດ ມີໄດ້ແຜຫັ້ນເລີຍ ຕັ້ງວ່າຄືນອນນີ້ເລີຍ ມັນຈະອອກມາຄິດນະ ເລືອດກໍມີໄດ້ອອກເດ້ ເລືອດບໍ່ອອກເລີຍ. ແມ່ມັນຊ້ຳໃນບໍ່ແນ່ເລີຍເນາະ. ໂດຍ ໜ້າຈະຊ້ຳໃນ. ໂດຍເນາະ ແລ້ວແມ່ລະໄຫ້ເລີຍແຫຼະ ມາທາງນະ ກໍພໍດີລົດເຂົາບ່າວບຸນລະມາ. ໂດຍ. ມາລະປະສົບເທື່ອລະ ເພິ່ນອັດຄລິບເອົາ ເພິ່ນຊ່ອຍຂ້ອຍນະ ຜູ້ໜຶ່ງ 100,000. ໂດຍ. ເພິ່ນເອົາເລີຍ ອັນນັ້ນນະ ປາຍມືນະນະ. ໂດຍ. ເພິ່ນຊ່ອຍອີນຳ ອີສາວຕຸກບໍ່ ສາວແພັກບໍ່ ຄືວ່າ. ໂດຍ. ເພິ່ນຊ່ອຍ ກໍເປັນ ນັ້ນ ກໍເປັນທີມງານເນາະ ພໍດີມາພໍ້ພໍດີ. ເພິ່ນມາພໍ້ນັ້ນນະ. ໄດ້ຍິນເພິ່ນວ່າຫາກະມາແຕ່ເຊໂປນເບາະ ເພິ່ນວ່າ ກໍເລີຍກຳລັງຊິໄປຫາຖ່າຍງານ ກໍເລີຍເຫັນນະ. ໂດຍ ກໍເລີຍປະສົບກັບ ເກີດເຫດກໍເລີຍໄດ້ ແມ່ນ ຊ່ວຍເຫຼືອໃນຕອນນັ້ນເລີຍເນາະ. ແມ່ນ. ແລ້ວກໍມາພໍ້ກັນອີກ ກໍຢູ່ບ້ານນ້ອງປັອບນີ້ແຫຼະພີ່ນ້ອງເນາະ. ແມ່ນ ພໍ້ນຳບ້ານນ້ອງປັອບນັ້ນແຫຼະ ເຮົາກໍພໍ້ກັນອີກ. ໂດຍໆ ເນາະ ຝົນຕົກກະປຽກ ອັນນີ້ແຜ່ນຢິບຊ້ຳນີ້ກໍຄືຊິເປື່ອຍແທ້ນີ້ເນາະ. ເອີຍ ໄອ້ຝົນຕົກເສຍຕະຫຼອດ ມີແຕ່ເຊັດເອົາຫັ້ນແຫຼະ. ໂດຍເນາະ ໄມ້ກໍບໍ່ໄດ້ກົບເລີຍພີ່ນ້ອງເນາະ. ບໍ່ໄດ້ກົບ ບໍ່ມີເງິນຈ້າງເພິ່ນ. ໂດຍເນາະ ທຳມະຊາດ. ໂດຍ ບໍ່ໄດ້ເງິນ. ເປັນແຜ່ນຢິບຊ້ຳພີ່ນ້ອງເນາະ. ໃຫ້ດອກລູກຫຼານບໍ່ດື້ປານໃດ ຄັນລູກຫຼານດື້ນີ້ມັນແຕກມັນຫຍັງຫັ້ນນະ. ດື້ຫັ້ນແລ້ວ. ດື້ບໍ່? ແມ່ນ ຄັນເຂົາເຈົ້າມາຄົບກັນຫາ ເຮືອນ ແຊວໆ ຢູ່ບໍ່? ເຮືອນຈົນຊິແຕກເບິດ. ໂດຍ ບ່ອນແຕ່ງຢູ່ແຕ່ງກິນກະເບິ່ງ ຊິໃຫ້ປ້າລຸງເພິ່ນເບິ່ງຈັກເລັກຈັກນ້ອຍພີ່ນ້ອງເນາະ. ແຕ່ກໍຫາດຳຂ້າງນີ້ແຫຼະ ຝົນມັນຮົ່ວ ກໍເລີຍປ່ຽນມາຝັ່ງ ຍ້າຍມາຝັ່ງນີ້. ແມ່ນ. ໂອ້ ເນາະ ສະອາດສະອ້າງດີຢູ່ ບ້ານເຮືອນຊານນ້ອງເພິ່ນກໍໄດ້ພີ່ນ້ອງເນາະ. ໂອ້ ແມ່ນຫຍັງນ້ອງນ້ຳ ມັນຄືໃຫຍ່ຄັກແທ້? ສິງ. ຮະ? ສິງ. ສິງ. ບ້ານອ້າຍເອີ້ນວ່າສະວິງ. ບໍ່ ບ້ານນ້ອງເອີ້ນສິງ. ສິງ. ແມ່ນ ໂດຍ ພີ່ນ້ອງເນາະ. ບໍ່ຮູ້ວ່າພາສາລາວເພິ່ນເອີ້ນ ໄປຫາປາບໍ່? ແມ່ນ. ໃຊ້ເພິ່ນ ວິທີເພິ່ນຫາເຮັດແນວໃດ ອັນສາທິດໃຫ້ປ້າລຸງເພິ່ນເບິ່ງແດ່ເນາະ. ຢາກເຫັນສາວຜູ້ໄທ ວິທີສາທິດການທຳມາຫາຢູ່ຫາກິນພີ່ນ້ອງເນາະ. ໂອ້ຍ ພາເຂົາໄປສອນຢູ່ເຊ ເປັນຫຍັງ? ເອົາໄປເຊພຸ້ນບໍ່? ໂອ້ ນ້ຳແຮງ ອ້າຍຢ້ານນ້ຳຫຼາຍເນາະ. ໂອ້ຍເນາະ. ໂອ້ຍ ໂຕນີ້ມັນຊິຕື້ນໂພດ ເພາະມັນ ເຮືອນມັນມີສອງອັນເດ້. ໂດຍ ໂຕນີ້ມັນຊິຕື້ນໂພດ ແລ້ວມັນ ເຮົາສອນມັນຊິອອກເບິດ. ໂອ້ ເພິ່ນສາທິດແບບວ່າ ສົມມຸດວ່າຢູ່ນ້ຳ ກະຊ້ອນໆ ຫາປານະ. ຊ້ອນນີ້. ໂດຍເນາະ ສ່ວນມາກເປັນປາຫຍັງລະທາງບ້ານເຈົ້າສ່ວນຫຼາຍ? ມັນຊິເປັນປາຂາວ. ໂດຍ ປາຂາວ. ແມ່ນ ປາຂາວ ສ່ວນຫຼາຍມັນຊິເປັນປາຂາວ. ໂດຍ ເພາະມັນເປັນ ປາຂໍ່ປາຫຍັງນີ້ບໍ່ຄ່ອຍໄດ້ເນາະ. ແມ່ນ ເພາະມັນເປັນນ້ຳເຊເດ້ ຄັນເຮົາສອນຢູ່ຫ້ວຍຫັ້ນມີ. ໂດຍເນາະ ເນາະ ອ້າຍຂໍອະນຸຍາດຖາມຈັກໜ້ອຍເນາະ. ຖາມຫຍັງ? ອາຍຸ 17 ປີນີ້ມີແຟນນຳເຂົາແລ້ວບໍ່? ບໍ່ ບໍ່ມີ ຍັງອາຍຢູ່ເນາະ. ໂອ້ຍເນາະ ຖາມຍັງບໍ່ຖາມເນາະ. ຫາໃຫ້ ໂອ້ຍເນາະ ແລ້ວແລ້ວພີ່ນ້ອງເນາະ. ຍັງບໍ່ ຂໍອະນຸຍາດຖາມພີ່ນ້ອງເນາະ. ໂດຍ ຍັງບໍ່ຟ້າວຢາກມີ. ໂດຍ ຍັງຢາກລ້ຽງແມ່ຢູ່ເນາະ. ເນາະ ຖ້າວ່າຄົບຫາດູໃຈກະຕາມສະພາບເຮືອນຊານເນາະ ເບິ່ງແຍງແມ່ຊ່ອຍໄດ້ກະເອົາເນາະ. ລ້ຽງໄດ້ກໍເອົາ ລ້ຽງບໍ່ໄດ້ແລ້ວກໍບໍ່ເອົາ. ເນາະ ເຮົາກະເປັນຜູ້ຍິງຫັ້ນແຫຼະພີ່ນ້ອງເນາະ ກໍຄືວ່າເຮົາກະຢາກໃຫ້ມີຜູ້ດູແລເບິ່ງແຍງເນາະ ເຮົາກໍບໍ່ຕິນ້ອງເພິ່ນເນາະ. ປະຕູບໍ່ນີ້? ແມ່ນ. ໂອ້ ອັດຕະໂນມື ໃສ່ລອງປິດເບິ່ງ. ອັດຕະໂນມືແຫຼະ. ໂດຍ ບໍ່ມີການອັດຕະໂນມັດ ມີແຕ່ອັດຕະໂນມື. ໂດຍ ອັດບໍ່ເບິດ. ພໍໄດ້ສ່ຳນີ້ເນາະ. ອັດໄດ້ເບິດຢູ່. ບັດອາບນ້ຳອາບໃນໄດ້ສະຫຼະ ໄປອາບຢູ່ໃສ? ອາບຢູ່ຫ້ອງນ້ຳ. ຫ້ອງນ້ຳພຸ້ນເນາະ. ໂອ້ ເປັນນ້ຳ ເປັນນ້ຳເຊບໍ່ ຫຼືວ່ານ້ຳຫຍັງ? ນ້ຳບາດານ ນ້ຳໃດ? ນ້ຳບາດານ ນ້ຳໃດເຮົາອັນນັ້ນເດ້. ໂດຍ ນ້ຳໃດ ນ້ຳບາດານພີ່ນ້ອງເນາະ. ເບິ່ງ ສັງເກດເບິ່ງພີ່ນ້ອງເນາະ ມີສ່ຳນີ້ບໍ່ບ່ວງເຈົ້າ? ແມ່ນ. ສອງ ສີ່ ຫົກ ແປດ ເກົ້າ 10 11 ພີ່ນ້ອງເນາະ. ມີແຕ່ສ່ຳນີ້ແລ້ວ. ແມ່ນບໍ່? ແມ່ນ. ໝໍ້ໜຶ້ງເດ້ຊັ້ນ? ໝໍ້ໜຶ້ງກໍຢູ່ທາງນອກພຸ້ນແຫຼະ. ພີ່ນ້ອງ ທາງເພິ່ນກໍຊິກລິກຊິລອກຫານັ້ນຫານີ້ເນາະ. ມື້ເຊົ້າພາກັນກິນເຂົ້າກັບຫຍັງນ້ອງ? ກິນແກງໄຂ່. ແກງໄຂ່ ເມນູແບບງ່າຍໆເນາະ. ພໍດີວ່າຊິໄປຫາໜໍ່ໄມ້ກໍຝົນຕົກໂພດ ແລ້ວກໍຢ້ານໄຂ້ຂຶ້ນອີກ ກໍເລີຍບໍ່ໄດ້ໄປ. ມື້ວານນີ້ເຫັນທາງລຸງໜວດເອົາຢາເຂົ້າມາໃຫ້ພ້ອມເນາະ. ເປັນໄຂ້ ລົດ ໄຂ້ລົດແລ້ວບໍ່? ໂດຍ ລົດແລ້ວ. ເນາະ ໜຶ້ງເຂົ້າໜຶ້ງນ້ຳປົກກະຕິຊິຢູ່ນີ້ເນາະ. ແມ່ນ ປົກກະຕິມັນຊິນັ່ງດັງຢູ່ນີ້ ເພາະມັນແບບ ມັນໄໝ້ເບິດເລີຍ. ໄໝ້ເບິດເລີຍ. ມັນໄໝ້ເບິດແລ້ວ. ໂອ້ ພີ່ນ້ອງເນາະ ກໍເລີຍແບບຝົນມັນຮົ່ວ ມັນຮົ່ວເຊິ່ງນີ້ນະ ມັນກໍເລີຍດັງບໍ່ໄດ້. ໂດຍ ກໍເລີຍຍ້າຍມາຢູ່ນີ້. ແມ່ນ. ເນາະ ເພາະຄັ້ງນີ້ມັນບໍ່ໄດ້ຮົ່ວ ອັນນີ້ມັນບໍ່ໄດ້ຮົ່ວ. ໂອ້ ບ່ອນນີ້ບໍ່ຮົ່ວ ຢູ່ນີ້ບັດ ບ່ອນນີ້ບັດຢູ່ໃກ້ອັນບ່ອນຢູ່ບ່ອນເຊົາພີ່ນ້ອງເນາະ ນ້ອງເພິ່ນກໍເລີຍຍ້າຍອອກມາດັງບ່ອນນີ້ ເພື່ອໃຫ້ຄວັນມັນລ່ວງໄປພຸ້ນເລີຍ. ເນາະ ຝົນເຊົາແລ້ວກໍດັງ ຍ້າຍມານີ້ຄືເກົ່າ. ໂອ້ ບ່ອນນີ້ນີ້ຄືວ່າເປັນຈຸດທີ່ແບບວ່າໃຊ້ໄດ້ແຕ່ຍາມຝົນບໍ່ຕົກພີ່ນ້ອງເນາະ ຖ້າວ່າຝົນຕົກກໍຕ້ອງຍ້າຍ. ແມ່ນ. ສົມມຸດວ່າໜຶ້ງເຂົ້າເນາະ ໄຟກຳລັງລຸກ ແລ້ວບາດນີ້ຝົນຕົກບາດນີ້ ຍໍເຂົ້າຂ້າງໃນ ຍໍເຂົ້າໄປໃນເລີຍ. ໂອ້ ເນາະ ກໍຫຼາຍເທື່ອແລ້ວແຫຼະ ຫຼາຍເທື່ອແລ້ວ ດັງໄຟໜຶ້ງເຂົ້າ. ເຄີຍເກີດຂຶ້ນບໍ່ນີ້? ຮະ? ມັນເຄີຍເກີດຂຶ້ນແບບນີ້ບໍ່? ແມ່ນ ດັງໄຟແຫຼະ ຄາດຄິດ ດັງຂ້າງນີ້ແມ່ນບໍ່? ໂດຍ ຍ້າຍມາຂ້າງນີ້ ໂດຍ ແລ້ວກໍຍ້າຍເຂົ້າໄປໃນອີກ ຍ້າຍເຂົ້າໄປໃນອີກ. ຖ້າວ່າຕົກແຮງກວ່ານີ້ນີ້ແມ່ນຢູ່ນີ້ກໍບໍ່ເຫຼືອ. ແມ່ນ ເພາະວ່າຝົນມັນສາດເຂົ້າເດ້. ໂດຍ ເນາະ ນ້ອງເພິ່ນນີ້ສຳນຽງຜູ້ໄທພີ່ນ້ອງ ຜູ້ເທີ ຜູ້ເທີແທ້ໆໂລດແມ່ນບໍ່? ເວົ້າອັນ ຜູ້ໄທ ຜູ້ໄທເຊໂປນ ຜູ້ໄທເຊໂປນ. ໂດຍ ແນະນຳຕົວເອງແບບວ່າ ໃຫ້ປ້າລຸງເພິ່ນວ່າ ເປັນແບບພາສາຜູ້ໄທບ້ານເຈົ້າເນາະ ຄືຢ່າງອ້າຍເນາະ ມາ ໂອ້ຍເນາະ ແບບວ່າ ໂດຍນ້ອງສະບາຍດີ ຊື່ຫຍັງເນາະເຈົ້າ ຈັ່ງຊີ້ນະ. ແນະນຳຕົວເອງເປັນແບບພາສາຜູ້ເທີນະ. ສະບາຍດີ ຊື່ນ້ຳ ສາວຜູ້ໄທເດີ. ໂດຍ ຢູ່ບ້ານດົງໃຫຍ່ ເມືອງເຊໂປນ. ໂດຍເນາະ ແຂວງ ແຂວງສະຫວັນນະເຂດ. ອາຍຸຈັກປີນ້ອງ? 17 ປີ. ສາວຜູ້ເທີເນາະ. ແມ່ນ. ເອົາ ກໍປະມານນັ້ນພີ່ນ້ອງເນາະ ສາວຜູ້ເທີເນາະ. ເອົາ ສ່ວນໜ້ອຍໄດ໋ທີ່ເຮົາຊິໄປພໍ້ອັນຖ່າຍຄລິບສາວຜູ້ໄທພີ່ນ້ອງເນາະ ສ່ວນມາກກໍມີແຕ່ຊົນເຜົ່າ ຊົນເຜົ່າກັບເຜົ່າບລູ ແລ້ວກໍຕາໂອ້ຍນີ້ຍັງບໍ່ເຄີຍພີ່ນ້ອງເນາະ. ເພາະວ່າຕາໂອ້ຍນີ້ຊິເຂົ້າໃຈຍາກຢູ່ເນາະ. ມີບໍ່ຕາໂອ້ຍແຖວນີ້? ບໍ່ມີຕິ ເນາະ ມີແຕ່ລົງພຸ້ນແຫຼະເນາະ. ແມ່ນບໍ່? ແຕ່ເຂດເມືອງນອງ ເລີຍເມືອງນອງຂຶ້ນໄປພຸ້ນເນາະ. ເປັນຕາໂອ້ຍພີ່ນ້ອງເນາະ. ເອົາ ກໍມາທຳຄວາມຮູ້ຈັກກັນຄ່າວໆກ່ອນກັບນ້ອງນ້ຳພີ່ນ້ອງເນາະ ຜູ້ເພິ່ນກຳພ້າເນາະ. ຂໍໂທດເດີນ້ອງເດີ ເນາະ ຂໍໂທດຂໍອະໄພນຳຫຼາຍໆ. ເປັນກຳພ້າພໍ່ພີ່ນ້ອງເນາະ. ແຕ່ຈັກປີແລ້ວ? ກຳພ້າພໍ່ແຕ່ 12 ປີ. 12 ໂອ້ 5 ປີ 12 ຫາກະເຂົ້າໂຮງຮຽນຮອດ ປ.3 ແລ້ວກໍພໍ່ເສຍແລ້ວກໍອອກເລີຍ. ປ.3 ອອກເລີຍ. ແມ່ນ. ແຕ່ອ່ານອອກຂຽນໄດ້ຢູ່ເນາະ? ໂດຍ ພໍໄດ້ຢູ່. ພໍໄດ້ຢູ່ເນາະ. ແຕ່ພາສາໄທອ່ານໄດ້ບໍ່? ອ່ານບໍ່ໄດ້. ໄດ້ຢູ່ໜ້ອຍໜຶ່ງ. ໜ້າຈະໄດ້ຢູ່ໜ້ອຍໜຶ່ງພີ່ນ້ອງເນາະ. ແຕ່ຂຽນບໍ່ເປັນ. ຂຽນບໍ່ເປັນເນາະ ແຕ່ຖ້າພິມໃນໂທລະສັບໄດ້ຢູ່ເນາະ. ຖ້າວ່າ ພາສາລາວກໍຄືກັນ ຢູ່ໂທລະສັບໄດ້ ແຕ່ ຂຽນນີ້ບໍ່ໄດ້. ຂຽນບໍ່ໄດ້. ໂອ້ ອ່ານໄດ້ ແຕ່ຂຽນບໍ່ໄດ້. ນ້ອງເພິ່ນຈົບ ປ.3 ພີ່ນ້ອງ ຖືວ່າລະດັບເລີຍກາງຂຶ້ນໄປນະ ເກືອບດີຫັ້ນນະເນາະ. ກະຢູ່ທາງນີ້ກະການສຶກສາລະດັບນີ້ໄດ້ນີ້ກະຖືວ່າໂອເຄຢູ່. ເຄີຍຄິດບໍ່ ແບບວ່າຢາກໄປຫາວຽກຫາງານເຮັດຢູ່ກຸງເທບ? ບໍ່ເຄີຍ. ບໍ່ເຄີຍຄິດເນາະ. ເພາະວ່າຊິໄປເຮັດວຽກຢູ່ສະຫວັນ ເຮົາກັບແມ່ຍັງບໍ່ມີໃຜຢູ່ນຳແມ່ ກໍເລີຍບໍ່ໄດ້ຄິດຢາກໄປ. ໂອ້ ເນາະ ແມ່ເພິ່ນກໍອາຍຸຫຼາຍແລ້ວ. ກໍເລີຍເບິ່ງແຍງແມ່ເນາະ ໄດ້ສ່ຳໃດກໍກິນສ່ຳນັ້ນນັ້ນລະ. ປູກມັນຢູ່ບໍ່ເຈົ້າ? ບໍ່ ບໍ່ໄດ້ປູກມັນ. ບໍ່ໄດ້ປູກມັນ. ບໍ່ມີດິນເດ້. ບໍ່ມີດິນປູກ. ແມ່ນ. ເຂົ້ານ້ຳເດ້ເຈົ້າ ເວລານັ້ນນີ້ເຮັດແນວໃດ? ອ້າຍບິແບ່ງໃຫ້ບໍ່? ເຂົ້ານ້ຳບໍ? ໂດຍ. ຫາເອງ. ຫາເອງ. ແມ່ນ. ເຮັດຈັ່ງໃດ? ໄປຫາຮັບຈ້າງເພິ່ນບໍ່ ຫຼືແນວໃດ? ແມ່ນ ເພາະວ່າບາງຄັນບໍ່ມີກະໄດ້ອອກໄປຂາຍເຄື່ອງໃຫ້ຫວຽດຢູ່ຕະຫຼາດເອົາ. ເພາະວ່າຄັນເຮົາອອກໄປເຂົາເຈົ້າກະຮັບ ເພາະວ່າເຂົາເຈົ້າກະຕ້ອງການຄົນຕະຫຼອດເດ້. ໂດຍ ຫວຽດຢູ່ບ້ານດົງນີ້ເນາະ. ແມ່ນ. ມື້ເພິ່ນໃຫ້ມື້ເທົ່າໃດລະ? ຄັນເຮົາປະມານແບບເຮົາກິນເອງຢູ່ເອງກະມື້ລະແສນ. ມື້ລະແສນ ໄດ້ມາກະຊື້ເປັນເຂົ້າໂລ. ແມ່ນ. ຫາມື້ນີ້ກະຊື້ມື້ນີ້ພີ່ນ້ອງເນາະ. ເຂົ້າກະກະສອບ 50 ໂລກະຢູ່ປະມານ 600,000 ປາຍເນາະ. 650,000 600,000 ປາຍ 650,000 ພີ່ນ້ອງເນາະ. ມື້ນີ້ກະໄດ້ເຂົ້າມາໃຫ້ນ້ອງເພິ່ນ 5-6 ໂລເດີເນາະ. ກະສ່ຳນີ້ໄດ້ຈັກມື້ສ່ຳນີ້ກະວ່າ? ປະມານ ຂ້ອຍເຮັດຢູ່ສອງຄົນເດ້ ເຮົາກໍບໍ່ໄດ້ກິນຫຼາຍ. ບໍ່ໄດ້ກິນຫຼາຍ ເບິ່ງໂຕນ້ອງເພິ່ນກໍຮູ້ຢູ່ພີ່ນ້ອງເນາະ. ໂອ້ ເຫັນນ້ອງເພິ່ນນີ້ແຫຼະພີ່ນ້ອງ ໃສ່ສິ້ນງາມເນາະ. ມາແປກເດ້ມື້ນີ້ ບໍ່ເຄີຍໄດ້ໃສ່ສິ້ນໃຫ້ທີມງານເບິ່ງຈັກເທື່ອ. ໂອ້ ໂດຍເນາະ. ບໍ່ຄ່ອຍໄດ້ໃສ່ແມ່ນບໍ່ນ້ອງ? ໂອ້ ມື້ໜ້າເຫັນນ້ອງເພິ່ນໄປເຮືອນນ້ອງປັອບກໍໃສ່ສົ້ງງາມແລ້ວນ້ອງເນາະ. ອ້າວ ຂັບລົດເດ້ ຂັບລົດໃສ່ສິ້ນບໍ່ໄດ້. ແມ່ນເນາະ ມັນຊິຂຶ້ນທາງເທິງເລີຍ ມັນຊິລົ້ມ ມັນຊິປິວ ກໍເລີຍໃສ່ສົ້ງເອົາ. ໂດຍເນາະ. ແມ່ນຄວາມນ້ອງເພິ່ນພີ່ນ້ອງເນາະ. ອັນນີ້ເຮົາເຂົ້າໃຈ ມີແຕ່ວ່າ ເອົ້າ ຜູ້ຍິງຄືບໍ່ໃສ່ສິ້ນ? ການຂັບຂີ່ມໍໄຊ ຫຼືວ່າລົດເຄື່ອງນີ້ເນາະ ມັນກະຊິເຮັດໃຫ້ຂັບຂີ່ໄປມາຍາກເນາະ. ເພິ່ນກະຊິໃສ່ສົ້ງໄປເນາະ. ຖ້າວ່າຢູ່ບ້ານຊ່ອງເຮືອນຊານແບບນີ້ກະໃສ່ເປັນສິ້ນປົກກະຕິທຳມະດາເນາະ ແບບພື້ນໆ ເປັນສາວຜູ້ເທີເນາະ ສາວຜູ້ເທີ ສິ້ນປະມານນີ້ພີ່ນ້ອງເນາະ. ໂທ້ ຝົນຕົກຟ້າລົງເນາະ. ເອົ້າ ຄັນຊັ້ນທາງອ້າຍກະຊິໄດ້ຂໍຕົວລ່ຳລາກ່ອນເນາະ. ມີໂອກາດບາດໜ້າບາດໃນ ອ້າຍຊິເຂົ້າມາແວະວຽນຢ້ຽມຢາມໃໝ່ເດີເນາະ. ໂດຍ ໄປແລ້ວເນາະ ສະບາຍດີກະ ເດີນທາງປອດໄພເດີ. ໂດຍ ມີເວລາກັບມາຫາແດ່. ໂດຍ ເຈົ້າເນາະ. ໂອເຄພີ່ນ້ອງເນາະ. ມາ ເອົາ ກັບກ່ອນເດີແມ່ເດີເນາະ. ສະບາຍດີເຈົ້າ. ໂດຍເນາະ. ເດີນທາງປອດໄພເດີ. ໂດຍແມ່. ມາຫຼິ້ນນຳແມ່ໄດ້ເວລາເດ້. ໂດຍເນາະ ດຽວຊິມາໃຫ້ແມ່ເວົ້າຜູ້ເທີໃຫ້ຟັງເດີ. ໃຫ້ແມ່ເວົ້າຜູ້ເທີໃຫ້ຟັງ. ເວົ້າຜູ້ໄທແຫຼະ ຢ່າເວົ້າຄຳ ເນາະ ເວົ້າຄືເພິ່ນບໍ່ໄດ້ພີ່ນ້ອງເນາະ. ໂດຍ ຂອບໃຈຫຼາຍໆເຈົ້າ. ໄປພີ່ນ້ອງໄປເນາະ ທຳຄວາມຮູ້ຈັກກັບນ້ອງເພິ່ນໄປກ່ອນຄ່າວໆ. ໂດຍເຈົ້າ ມີໂອກາດບາດໜ້າບາດໃນໄດ້ຊິແວະວຽນເຂົ້າມາຫານ້ອງເພິ່ນໃໝ່ພີ່ນ້ອງເນາະ. ໄປພີ່ນ້ອງໄປເນາະ ກັບກ່ອນເດີນ້ອງນ້ຳເດີ. ມີໂອກາດໄດ້ເຂົ້າມາແວະວຽນຢ້ຽມຢາມໃໝ່ເນາະ. ໄປພີ່ນ້ອງໄປເນາະ. ໂດຍເນາະ ເອົາພີ່ນ້ອງເນາະ ກະປະມານນີ້ພີ່ນ້ອງເນາະ. ນ້ອງເພິ່ນກຳພ້າພໍ່ວ່າຊັ້ນຊະເນາະ ຕັ້ງແຕ່ອາຍຸ 12 ປີ ຜ່ານມາ 2 ປີປາຍກະອ້າຍຜູ້ເປັນເສົາຫຼັກເສຍເນາະ. ທຸກມື້ນີ້ນ້ອງເພິ່ນກະອອກໄປຮັບຈ້າງຂາຍອາໄຫຼ່ອຸປະກອນໃຫ້ທາງຫວຽດເນາະ ຊື້ເຂົ້າໂລກິນເນາະ. ເອົາ ຖ້າວ່າຜູ້ໃຫຍ່ເນາະ FC ຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍນ້ອງເພິ່ນໃນຮູບແບບໃດກໍຕິດຕໍ່ທາງທີມງານເຮົາເຂົ້າມາເດີພີ່ນ້ອງເດີເນາະ. ທາງທີມງານເຮົາຍິນດີເປັນສະພານບຸນໃຫ້. ໂອ້ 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 ເປັນຫຍັງອັນນີ້? ໄປແລ້ວ ລົບຂ້ອຍ ລົບຂ້ອຍ ລົບຂ້ອຍ. ໂອ້ ຫຍັງອັນນີ້? ໂອ້ຍ ໂອ້ ຕາຍ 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 ພີ່ນ້ອງເນາະ ໄມ້ກັບພັງຄັກບາດ ແລ້ວກັນຄັບ. ດຽວ ດຽວ ເກັບກ່ອນພີ່ນ້ອງເນາະ. ໄປພີ່ນ້ອງເອີຍເນາະ ເວົ້າກັນຫຼາຍໃຈກັນຫ່າງ ພົບພໍ້ກັນຄລິບໜ້າ ຄລິບນີ້ໄປແລ້ວພີ່ນ້ອງ ສະບາຍດີເຈົ້າ.